ກໍໄດ້ ເພາະວ່າທາງນັ້ນເພື່ອຄຸມຫ້ອງນ້ຳນະ. ໂດຍ ເພາະວ່າເຮັດວ່າລາວຢາກໄດ້ທາງນີ້ເປັນທາງຫຼັງຢູ່ແລ້ວເນາະ. ແຕ່ວ່າບໍ່ໄດ້ເຊີງສາຍໄຟນີ້ເນາະ. ບໍ່ໄດ້ເຊີງ ບໍ່ໄດ້ເຊີງ. ເກີດແຖວໜ້າ ໜ້າຢູ່ທາງນັ້ນ ໂຕນີ້ແມ່ນອອກກ້ຽວເບິດ. ໂດຍ ໂດຍ ໂດຍ. ໄຟໃນໂຕນະ ນັ້ນກໍຈະວ່າ ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍຍັງຢູ່ບ້ານຂອງພໍ່ຈ້ອຍເພິ່ນອີກຄືເກົ່າເນາະ. ກໍຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ກໍນີ້ແຫຼະຈະອັບເດດເພິ່ນເຮັດເຮືອນເຮັດຊານ ບ່ອນຢູ່ບ່ອນເຊົາຂອງເພິ່ນນີ້ແຫຼະເນາະ. ເຊິ່ງແມ່ນວ່າບ່າວແອນກະດົນໆຈະໄດ້ເຂົ້າມາອັບເດດທາງພໍ່ຈ້ອຍເພິ່ນເນາະ. ກະຈະເປັນຄັ້ງທີສາມເນາະພີ່ນ້ອງ ທີ່ບ່າວແອນເຄີຍຖ່າຍພໍ່ຈ້ອຍນີ້. ກະຄືມື້ນີ້ກະບໍ່ໄດ້ໄປຫານ້ອງລົດຈະນາ ກະເລີຍປ່ຽນທິດທາງມາທາງພີ້ກ່ອນເນາະ. ໄປທາງໃດກະຍອດວິວກະ ໂອ້ ພີ່ນ້ອງເອີຍ ໜັກໜາພໍສົມຄວນເນາະ. ບໍ່ຮູ້ວ່າຊິລອດ ຫຼືວ່າຊິລ່ວງຫັ້ນແຫຼະເນາະ. ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ນີ້ແຫຼະ ບ່ອນຊານລານແປ້ນຂອງພໍ່ຈ້ອຍເພິ່ນກະຢູ່ຕໍ່ໜ້າບ່າວແອນນີ້ແຫຼະພີ່ນ້ອງເນາະ. ບັນຍາກາດກະ ໂອ້ ໂຄດຮ້ອນ ແລ້ວກະຫຼັງຈາກທີ່ມາແຕ່ບ້ານບ່າວແອນກະໄກຢູ່ເດ້ພີ່ນ້ອງເອີຍ. ກະຊັ້ນກະຈະໃຫ້ເບິ່ງບັນຍາກາດຮອບໆກ່ອນເດີພີ່ນ້ອງເອີຍ. ເອົາ ຕອນນີ້ກຳລັງຈະວາດບ່ອນຈະຕັ້ງບ້ານນີ້ແຫຼະເນາະ. ແຫະ ບໍ່ ນີ້ ຍາວໄປ ເພິ່ນຊິໃຫ້ ບໍ່ຢາກໃຫ້ມັນຕົງກັບສາຍໄຟ ມັນຊິໄດ້ຈັກແມັດ? ຈັກແມັດນຳ? ມັນແມ່ນ 10 ແມັດພຸ້ນບໍ່ຈັກ. 10 ແມັດພຸ້ນບໍ່? ແມ່ນ. ໂອ້ ຍາວໄລ່ທາງນີ້ເນາະ. ໂດຍ ໂດຍ. 10 ຄູນເທົ່າໃດ? 10 ຄູນ 6 ບໍ່? ຄຳວ່າເຮົາຢ້ານບໍ່ມີອັນນັ້ນກະຊິເອົາປະມານນັ້ນ 9 ຄູນ 6 ນະ. ເຈາະ ອາດຈະວ່າໄລ່ ແນວໃດກໍໄດ້ ເພາະວ່າທາງນັ້ນເພື່ອຄຸມຫ້ອງນ້ຳນະ. ໂດຍ ເພາະວ່າເຮັດວ່າລາວຢາກໄດ້ທາງນີ້ເປັນທາງຫຼັງຢູ່ແລ້ວເນາະ. ແຕ່ວ່າບໍ່ໄດ້ເຊີງສາຍໄຟນີ້ເນາະ. ບໍ່ໄດ້ເຊີງ ບໍ່ໄດ້ເຊີງ. ເກີດແຖວໜ້າ ໜ້າຢູ່ທາງນັ້ນ ໂຕນີ້ແມ່ນອອກກ້ຽວເບິດ. ໂດຍ ໂດຍ ໂດຍ. ໄຟໃນໂຕນະ ນັ້ນກໍຈະວ່າຈະໄດ້ອອກໄປຈັກ. ໂດຍ. ໂຕນີ້ວິດຢູ່ໂຕນີ້. ເພາະວ່າແນວໃດກໍຢາກເອົາອອກ ເພາະມັນອັນນັ້ນ ເອົາອອກໄປໃຫ້ທາງເຈົ້າເຄຍໂຕນັ້ນອອກໄປ. ໂດຍ ໂດຍ. ຍັບໄມ້ຢູ່ 6 ແມັດບໍ່ຢູ່? ໂດຍ. 6 ແມັດກວ້າງແນ່ເນາະ. ກວ້າງຫັ້ນແຫຼະ 6 ແມັດ. ກວ້າງເດີ ປະມານ 6 ຄູນ 9 ພໍດີງາມ ສ່ຳເຮືອນນ້ອງຈ້ອຍ. ໃຫຍ່ເຕີບໄດ໋ ຄືນ້ອງຈ້ອຍກໍໄດ້ ບໍ່ໄດ້ນ້ອຍເດ້. ເຮືອນນ້ອງຈ້ອຍ 6 ຄູນ 9 ໄດ້ຢູ່ ມັນຊິເປັນທາງໜ້າບ້ານ. ສົມມຸດວ່າຕໍ່ໄປ ສົມມຸດ ຖ້າວ່າມີງົບປະມານ ຫຼືວ່ານູ້ນນັ້ນນີ້ ຢາກເກາະຂ້າງອອກຊີ້ ກໍເປັນໜ້າບ້ານເລີຍທາງນີ້ເນາະ. ແມ່ນ ໆ ຍັງໄດ້ຢູ່ ເພາະວ່າໂຕກະເທີບເນາະ. ໂດຍ ໂດຍ. ທາງເບື້ອງນີ້ຍັງໄດ້. ໄດ້ແຫຼະພີ່ນ້ອງເອີຍ ຊິໄປແບບ ຕົງໄປແບບນີ້ ຖ້າຕົງໄປແບບນີ້ມັນຊິຍ້ອນໜ້າ ມັນຊິໄປຕົງກັບສາຍໄຟໂພດ ເນາະ. ເຂົາເຈົ້າວ່າເຮົາຍຳເລົ້າພີ້ເນາະ ຄັນຍຳເລົ້າອອກໄດ້ນີ້ ໂອ້ຍ ຄັກຢູ່. ເລົ້າຕົວໃດ? ເລົ້ານີ້ແຫຼະນີ້ ເອົາທູດມາທາງຫຼັງເດ້ ພີ້ ທູດມາພີ້ ມັນກະ ແບບຊັ້ນບໍ່? ແມ່ນ ເຮົາກະຊິໄດ້ໄປຊີ້ເລີຍ. ມັນບັດ ມັນຍາກນີ້ແຫຼະ ເຂົາ ຍາກຫັ້ນແຫຼະເນາະ. ຍັງອີກບາດນີ້ ເຂົາເປັນຫຍັງກໍຍັງ ມີແຕ່ໄປເຄຍທາງແມ່ເພິ່ນວ່າ ເຄຍຕໍ່ອອກເພິ່ນວ່າ ແຖວຄໍໜໍ່ໄມ້ໜໍ່ຫຍັງ ເພິ່ນຊິໃຫ້ຂຸດ ໂດຍ ໂດຍ ຫ້ອງນ້ຳຫ້ອງຫຍັງຕໍ່ໄປນະ. ໂດຍ. ຂຸດຫ້ອງນ້ຳຢູ່ທາງນີ້ ໄປຊົງແບບນີ້ ມີຢູ່ວ່າເຮືອນຊົງເຂົາແຖວນີ້ ບໍ່ໄດ້ເປັນຫຍັງບໍ່? ມີ ມີເນາະ. ແຕ່ວ່າໃນບ້ານນີ້ຊິບໍ່ມີ. ມັນກໍຈະເປັນແຫຼະເນາະ ມັນເດີນມັນບໍ່ໄດ້ເດ້. ໂດຍ. ລະວັດນັ້ນຄືທາງໜ້າບ້ານນະ ໂຕນັ້ນນະ. ໂດຍ. ເປັນໜ້າຢູ່ແລ້ວ ຕໍ່ໄປໃນອະນາຄົດບາງເທື່ອບາງທີເພິ່ນມ້າງນະ ມັນຈະເປັນ ໂດຍ ໜ້າບ້ານ ໂດຍ ມັນຊິກວ້າງເນາະ. ໂດຍ. ເຮົາຢາກໄດ້ໜ້າບ້ານກວ້າງນະ ເລື່ອງຂອງເລື່ອງທາງປະຕູເພິ່ນ ທາງພໍ່ເຖົ້າ ທາງຕາເພິ່ນຢາກໄດ້ໜ້າບ້ານກວ້າງ. ຄັນວ່າແນວໃດກໍຈຳເປັນອີ່ຫຼີກໍ ຫ້ວຍ ໂຕນີ້ແຫຼະນີ້ ຕັດເຂົາອອກແລ້ວ ຕັດເຂົາອອກແລ້ວກໍທູດໄປ. ໂດຍ ແມ່ນ. ມັນ ບໍ່ໄດ້ເບົາໃດ ຍໍເລົ້າກໍເຈົ້າຊິວ່າເບົາ. ຂ້ອຍເຫັນອັນເພິ່ນເຄີຍຍໍນະ ຂ້ອຍເຫັນເພິ່ນໃສ່ໝາກຄິງລໍ້ເດ້ ຄິງລໍ້ໃສ່ຕີນມັນເດ້ ໄມ້ກົມໆ ມັນກໍໄລ່ໄປເລີຍເດ້. ໄມ້ງິ້ວອີ່ຫຍັງກໍໄດ້ ເພິ່ນກໍຕີແບບວ່າບໍ່ໃຫ້ມັນໄລ່ອອກຫັ້ນນະ. ເພິ່ນເອົາໄມ້ຕີໃສ່ສອງຂ້າງນີ້ ເຫັນເພິ່ນເຮັດ ບໍ່ໃຫ້ມັນໄລ່ອອກ ມັນກໍ ເຮົາກໍທູດໄປ. ມີແຕ່ວ່າມື້ອື່ນນີ້ເຈົ້າ ຫຼັງຈາກເລືອກຜູ້ແທນແລ້ວ ເຈົ້າມາເຄຍພື້ນທີ່ກ່ອນເນາະ. ໂດຍ ໂດຍ ໂດຍ. ສົມມຸດວ່າອັນ ທາງອັນ ເຮົາໄດ້ຊື້ເຄື່ອງຊື້ຂອງມາລົງ ກໍມັນຈັ່ງຊິໄດ້ແປນຫັ້ນນະ. ໂດຍ ໂດຍ ໂດຍ. ຊື້ເຄື່ອງຊື້ຂອງມາລົງ ກໍ FC ກໍໃຫ້ໃຈເຢັນໆ ພີ່ນ້ອງເອີຍເນາະ. ທັກຖາມກັນເຂົ້າມາເລີຍວ່າ ມື້ໃດເດ້ຊິຕັ້ງຊິຫຍັງແນວນັ້ນແນວນີ້ນະ. ມັນກໍ ບາງທີເຮົາກໍຍັງເຄຍຈັດແຈງ ມັນຍັງຕຽມພ້ອມຍັງບໍ່ໄດ້ຫັ້ນນະ. ຕ້ອງໃຊ້ເວລາແດ່ເນາະ. ມັນກໍໃຊ້ເວລາແດ່ ບໍ່ແມ່ນວ່າເຮົາຊິ ທັນເຮັດທັນໄດ້ເນາະ. ທັນເຮັດທັນໄດ້ໂລດ ເຮືອນຫຼັງໜຶ່ງ ເພື່ອຊິແລ້ວນີ້ໃຊ້ເວລາດົນເຕີບແຫຼະ ຖ້າເຮັດມາແຕ່ລະຫຼັງນີ້ກໍ 2-3 ເດືອນພຸ້ນແຫຼະ ຂັ້ນຕ່ຳເນາະ. ຂັ້ນຕ່ຳແລ້ວ ເຫັນບໍ່ ຄືຊຸມຂ້ອຍຢູ່ແຖວບ້ານຕາງແກ້ວ ບ້ານໂພນສະຫວ່າງຫັ້ນກະເກືອບປີຢູ່ຫັ້ນ. ແມ່ນແຫຼະ. ໃຊ້ເວລາຫຼາຍເດືອນ ແຕ່ວ່າມັນຫຼາຍຫຼັງຢູ່ຫັ້ນນະ ສາມສີ່ຫຼັງເຮັດຢູ່ຫັ້ນ. ມີແຕ່ວ່າເຄຍພື້ນທີ່ຕົງນີ້ອອກ ເອົາ ອາດຈະໄດ້ຕັ້ງເສົາມາ ອິດບລັອກມາ ໂດຍ ແຮ່ຊາຍມາ ທີລະຢ່າງ ທີລະຢ່າງ ໄປຕາມຂັ້ນຕອນ ໄປຕາມສະເຕັບ ເພາະວ່າເຮົາກໍເຄີຍເຮັດແບບນັ້ນຢູ່ແລ້ວ ການອັນຖ່າຍຄລິບເນາະ. ແມ່ນ ບາງເທື່ອ ບາງທີເຮົາກໍລໍຖ້າເງິນຈາກຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຈະເຮັດ ຄືທາງຢູທູບເບີນີ້ກໍເປັນແຄ່ສະພານບຸນໃຫ້ເພິ່ນເນາະ ແລ້ວກໍເຮັດບຸນຊ່ວຍກັນກັບເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາຕ້ອງລໍເພິ່ນນຳ FC ກໍໃຫ້ເຂົ້າໃຈນຳ ພີ່ນ້ອງເນາະ ລໍເບິ່ງລໍຊົມ ມີແຕ່ວ່າໃຫ້ກຳລັງໃຈຫັ້ນແຫຼະ ພີ່ນ້ອງເອີຍ ໃຫ້ກຳລັງໃຈກັນ ຫຼາຍໆຄົນກະນັ້ນ. ທີ່ລາວຄິດນີ້ ແຕ່ຄືທາງປະຕູຊາລາວຄິດຕະກີ້ ລາວຢາກໄດ້ຢູ່ໃນພຸ້ນລາວວ່າ ບໍ່ໄດ້ ມັນຫອມແຮງເນາະ ມັນຫອມແຮງ. ຢູ່ນີ້ວາງນີ້ເລີຍ ເອົາຫຍັບມາວາງນີ້ກໍໄດ້. ເອົາສີເລົ້ານີ້ເນາະ. ໂດຍ ສີເລົ້າລາວກໍໄດ້ ບັດແລກເຂົ້າເບິດແລ້ວກໍຫາມໄປ. ເຂົ້າເບິດ ເຂົ້ານັ້ນ ບັດກະວ່າເຂົ້າໜ້ອຍແລ້ວຫາມໄປເນາະ. ໂດຍ ໂດຍ ໂດຍ. ຄັນບໍ່ມີເລົ້ານີ້ຄັກອີ່ຫຼີເນາະ. ໂດຍ. ໄດ້ແບບເລີຍ. ມາແລ້ວ ຊ່າງເຂົາມາເບິ່ງ ເຂົາຮູ້ດອກ ພີ່ນ້ອງເອີຍ. ນີ້ແຄ່ເຮົາວັດເບິ່ງແບບຄ່າວໆ ໂດຍ ວັດເບິ່ງແບບຄ່າວໆ ຢູ່ໃນພຸ້ນຫຼາຍຄື ຫ້ວຍ ສົມມຸດວ່າເຮັດເຮືອນງາມກໍ ໝູ່ ໃຜຊິເຫັນເນາະ ນ້ອງ ໝູ່ບໍ່ເຫັນເດ້ເນາະ. ມີຄົນເຫັນເດ້ ເຮັດເຮືອນງາມກໍຢູ່ໃນພຸ້ນ. ອັນນີ້ແຄ່ນີ້ຜ່ານກາຍໄປກາຍມາ ຄົນເຫັນວ່າ ເອົ້າ ເຮືອນໃຜອັນນັ້ນວະ ຄືງາມແທ້ວະ. ຄົນເຫັນພວກເຮືອນຜູ້ໃຫຍ່ໃຈດີເພິ່ນ ສຽງກໍຄັກແທ້ເນາະ. ໂອ້ຍ ເນາະ ແຂງແທ້ນີ້ ບໍ່ໄດ້ດອກ ບໍ່ຕຽມມາແຕ່ນັ້ນ. ມັນຕ້ອງເອົາຂວານນົກສະໄລເລີຍມາສັບອອກ. ບໍ່ໄດ້ດອກ ເອົາສຽມຂຸດ ບໍ່ຄືຈົກໄດ໋. ຈົກບ້າງ ບ້າງອອກແລ້ວຊິໄດ້. ໂດຍ ໂດຍ ແມ່ນແຫຼະ ເຕັມຈົກແຫຼະ. ເຈົ້ານ້ຳບົດກ່ອນນີ້ ແຮງພຸ້ນ. ນ້ຳບົດໄວ້ບໍ່? ໂດຍ ໂດຍ ໂດຍ. ອໍ ເອົານ້ຳບົດໄວ້ ບົດພ້ອມກັນນີ້ນະ ເອົານ້ຳມາໄວ້. ອໍ ເຮັດເປັນພອກເປັນພອກແລ້ວ ນ້ຳມາໄວ້ມື້ອື່ນເນາະ. ໂດຍ ໂດຍ. ເຈັນຈົກກໍບໍ່ມີບໍ່ນຳ ຫາມາຢູ່ ມີບໍ່ ຖືວ່າ ແມ່ເອົາມາແລ້ວບໍ່? ເສຍພື້ນທີ່ຈັດແຈງ ເອົາມັນອີກເນຍ ຍັງໂຕໜໍ່ໄມ້ ວ່າແນວນັ້ນ. ໂອ້ ໄດ້ເລື່ອງ ໄດ້ເລື່ອງ. ໃຫ້ FC ອ່ອນຢູ່ດອກ ມັນບໍ່ແມ່ນທາດດິນແຮ່ປານໃດ. ໂດຍ. ມັນອ່ອນຢູ່. ດິນແຮ່ ດິນແຮ່ອັນນີ້ມັນປົນມານຳທາງຊື່ເນາະ. ໂດຍ. ພໍດີແລ້ວເຮົາເອົາ ສົມມຸດວ່າລົດຫຍ້ອງລົດໃຫຍ່ເພິ່ນແກ່ແຮ່ແກ່ຊາຍເຂົ້າມາກະ ເຂົາເຈົ້າຈະໄດ້ເຂົ້າງ່າຍ. ແຕ່ມ້າງເດ້ຫົວລາວນີ້ ໄດ້ມ້າງ ບັງຂອງຂ້ອຍຍັງບໍ່ຈ່ອຍເອີຍ. ບໍ່ ຊິມ້າງໄວ້ໂດຍນະ ມັນສະບາຍ. ຖ້າວ່າມື້ເຮົາຊິຕັ້ງເຂົ້າມາກໍໄດ້. ໂດຍ ໂດຍ ໂດຍ. ຢ້ານລາວອັນຂີ້ຄ້ານໄລ່ງົວຕອນຄືນ. ງົວມີບໍ່ຕອນຄືນ? ມີແຫຼະ. ຖ້າວ່າເຮົາໄດ້ອຸປະກອນເຂົ້າມາແລ້ວ ກໍຈັ່ງມາ. ໂດຍ. ຊິແຈ້ງອີກເທື່ອໜຶ່ງ. ຕໍ່ ງານໄດ້ຈັກມື້ແລ້ວໂຕນີ້? ໂອ້ຍ ຫຼາຍນະ. ດົນແລ້ວເນາະ. ໂດຍ ແລ້ວຈົບເອົາ ໂອ້ ດ້ານໄດ້ໄມ້. ໄມ້ມັນຄືບໍ່ເອົາໄປລົງຖ່ານຊະ? ເພິ່ນວ່າໃຫ້ເອົາເຫັດອອກ. ອໍ ເອົາໄວ້ໃຫ້ເຫັດຂາວອອກ. ໂດຍ ເອົາມັນອອກບໍ່? ອອກ. ອໍ ເຄີຍແລ້ວເນາະ. ໂດຍ ໂດຍ. ມັນກໍບໍ່ຫຼາຍໂຕດອກ ສາມໂຕ ຕໍ່ສາມໄມ້ນະ ສາມ ຖ້າເຈົ້າດິນມັນບໍ່ແຂງ ເອີ ດິນບໍ່ແຂງເລີຍເນາະ. ອ່ອນແລ້ວເດ້ນະ. ອ່ອນແລ້ວ. ໃຊ້ຢູ່ດອກ ບໍ່ໃຊ້ກໍໄດ້ ເຮົາວ່ານະ. ໂອ້ຍ ບໍ່ໃຊ້ກໍໄດ້ ໂຕນີ້ຊິເປື້ອນ. ໂດຍ. ມັນເປັນຂີ້ດິນຊາຍ. ເປື້ອນ ເປື້ອນຊາຍເນາະ. ສົມມຸດວ່າເຮືອນມັນຕົກ ແລ້ວເອົາຜ້າມາໃຫ້ພໍ່ດູ. ເອົາຜ້າມາໃຫ້ເຮົານະ. ໂດຍ ຂະຫຍັນນະເດ້. ຕັດລົງແລ້ວກະເອົາຈັກສະຕິງແລ້ວປ້ອນລົງ ກັບລົດ. ລົດໃຜແຕ່ງ? ລົດລຸງ ລຸງ. ໂດຍ. ຂາຍຢູ່ຮາກມ່ວງເນາະ. ໂດຍ. ກັບຮາກມາຈິກນີ້ຫວາ. ແຫ້ງແລ້ວ. ກົກມ່ວງນີ້ກໍມີຮາກແກ້ວຄືກັນບໍ່? ນີ້. ເອີ. ຮາກໄມ້ອ່ອນນະ ນີ້ນະ ບໍ່ແມ່ນພ້າເຂົ້ານະ. ຮາກມ່ວງ. ຮາກໄມ້ອ່ອນ. ຄັນຮາກແຂງໆນີ້ຄືຊິບໍ່ໄຫວຕິ. ເຂົາມັກໄມ້ຍຸງເລີຍ ເກັບມາພີ້ເດີ ຊິເມືອເຮັດຢາດີເຈັບແຂ້ວ. ເຈັບແຂ້ວເດີ ຂ້ອຍນີ້ແຂ້ວຊິອອກແລ້ວ. ນັ້ນເດ້ ຕ້ອງຫາຮາກໄມ້ຍຸງມາກິນ. ມັນຢາກລໍແຫຼະນະແຂ້ວ. ແລ້ວ ແລ້ວກໍເຮືອນທາງ ຍັງ ຍັງບໍ່ແລ້ວ ຍັງນີ້ກໍປູໄວ້ລະ. ອັນໃດຊິແລ້ວລະໄດ໋ຊະນີ້ ຊິມຄ່ຳຈັກໜ້ອຍເຄື່ອງຂຸດກໍໄດ້ ມັນເຢັນໆ. ຮະ? ແດດຫວາ? ແມ່ນ ມັນຍັງແດດ. ຂຸດຍາມຄ່ຳໆກັບຍາມເຊົ້າໆນະ ມັນກໍຊິໂອເຄໄດ໋. ມັນຮ້ອນ ມັນຮ້ອນ. ຮ້ອນ. ເອີ ເປັນລົມນະຈັກໜ້ອຍເນາະ. ເອີ ຊິພາກັນໄປຫາໝໍອີກ ໂອ້ ບໍ່ແມ່ນງ່າຍໆເດ້ນີ້. ພາະມັນກຳລັງຮ້ອນແດດເດ້. ເຈົ້າກໍມາຂຸດຕົວນີ້ ຕົວນັ້ນແດດ ເຈົ້າກໍຂຸດທາງພີ້ ພີ້. ໂດຍ ໂດຍ. ຂຸດແຕ່ມັນຮົ່ມພີ້ແຫຼະ. ຊິຂຸດງ່າຍຢູ່ ເພາະວ່າຮາກມັນຢູ່ເທິງ. ໂດຍ ອັນນີ້ບໍ່ ກໍໜໍ່ໄມ້ ກໍໜໍ່ໄມ້ນີ້ຊິຂຸດງ່າຍຢູ່. ມັນແບບມັນຂຶ້ນໂຄນເນາະ ມັນຂຶ້ນໂຄນ. ເຮົາສັບຕົວໃດຕົວໜຶ່ງ ມັນກໍຫຼຸດອອກເລີຍໄດ໋ນະ. ໄປປູກຢູ່ນາເຈົ້າ ປູກອ້ອມເບິດເນາະ. ກໍໜໍ່ໄມ້ດຽງນ້ອງ ເຂົາຊື້ກັນພຸ້ນໃດ ໜໍ່ໄມ້ດຽງນ້ອງນີ້. ໂດຍ ແມ່ນແຫຼະ. ຊື້ກັນພຸ້ນໃດ ພັງອ້ອມເບິດໂລດ. ນານະ ຕົວໃດຕິດກໍເອົາ ຕົວໃດບໍ່ຕິດກໍຢ່າ. ໂດຍ ແກ້ວນັ້ນກໍໄດ້ເກັບອອກເນາະ. ແມ່ນແຫຼະ. ເອົາອອກ ເອົາອອກໄປ ເຄຍພື້ນທີ່ໃຫ້ມັນສະອາດສະອ້ານເບິດ. ບ່ອນຖິ້ມບ່ອນຫຍັງກໍເອົາໄປຖິ້ມ. ໂດຍ. ລາວເວົ້າງ່າຍໆວ່າລາວມັກປູກເນາະ. ໂດຍ ໂດຍ. ຢູ່ນັ້ນກໍມີແຕ່ເຄື່ອງປູກ ເວົ້າງ່າຍໆຊະ. ໂດຍ. ເຄື່ອງປູກລາວທົ່ວເບິດ ທົ່ວເບິດເລີຍ. ຜູ້ເຖົ້າ ຜູ້ເຖົ້າແຕ່ກີ້ເນາະ. ໂດຍ ໂດຍ. ຕົ້ນໝາກມ່ວງ ຕົ້ນໝາກພ້າວ ຕົ້ນໝາກມີ້ ຕົ້ນໝາກມີ້ ແຕ່ເຈົ້າຫານຕົວນີ້ເນາະ. ໂດຍ ໂດຍ ແມ່ນ. ຕົ້ນໝາກມີ້ ພີ່ນ້ອງເນາະ. ເຈົ້າມາແຕ່ໃສມື້ກີ້? ໄປຊື້ຝຸ່ນໄປໃສ່ໝາກແຕງ. ອໍ ຊື້ຝຸ່ນ ຊື້ຝຸ່ນໃສ່ໝາກແຕງ. ໂດຍ ໂດຍ. ໝາກແຕງກໍປູກ ປູກແຫຼະ. ໂອ້ ດຸຂະໜາດເນາະ. ໂດຍ ປູກບໍ່ໄດ້ໃຫ້ລູກກິນ ບໍ່ໄດ້ຊື້ເຂົາ. ເພາະວ່າມັນນ້ຳໃນກໍເຮົາມີໄຫຼມີຫຍັງ ເຮົາກໍເປີດຫົດເນາະ. ໂດຍ. ມັນກໍງ່າຍ ເຮົາບໍ່ໄດ້ຊື້ເຂົາ ມັນກໍໄຄຢູ່ແລ້ວ. ອັນນີ້ຄືວ່າເຂົ້າມາເຮືອນຊານນຳແປ້ນ ເພິ່ນມີຜັກມີຫຍັງເນາະ ບາງຄອບຄົວບໍ່ໄດ້ມີເລີຍເນາະ. ແມ່ນ ບໍ່ມີເລີຍ. ຜັກກໍຊື້ກິນ. ເມຍຂ້ອຍມັກປູກເນາະ. ປູກປີນັ້ນກຳລັງເປັນໝາກແຕງຈິງ ງົວເຂົາ ໂອ້ຍ ຮະ ເບິດ ງົວເຂົາກິນເບິດແລ້ວ. ເບິດກຳລັງໃຈເລີຍ ກຳລັງໝາກແຕງຈິງ. ອໍ ງົວເຂົາໄປຍ່ອງເບິດເລີຍ. ໂດຍ. ຮ້ອນນະເດ້ມື້ນີ້ ຮ້ອນເລີຍມື້ນີ້ ຮ້ອນກວ່າແຕ່ເກົ່າ. ກາດເກີດໄດ້ແລ້ວ. ໄປຢູ່ບໍ່ແຕ່ເກົ່າ? ໄປຢູ່ ໄປຊວນນ້ອງເຂີຍໄປຢູ່. ຂຽດອອກແລ້ວເນາະ ວ່າຊີ້ເນາະ. ຂຽດນ້ອຍມັນບໍ່ເຕັ້ນຜຶກບໍ່? ມີຫ້ວຍບໍ່ແຖວນີ້ກະ? ມີ ມີ ມີ. ໂອ້ ມີຫ້ວຍ ຫ້ວຍຢູ່ລຸ່ມພຸ້ນບໍ່ແລ້ວເນາະ. ໂດຍ ໂດຍ ຈະໄປທາງພຸ້ນ. ຫ້ວຍໃຫຍ່ຢູ່ ຫ້ວຍໃຫຍ່ພຸ້ນແຫຼະ. ມັນໃຊ້ເຮືອນໃນບ້ານ ນີ້ເຮືອນບ້ານ ຫຼັງ ເພິ່ນບໍ່ຢູ່ດອກ ເພິ່ນຢູ່ໂຮງຮຽນ. ເພິ່ນມາແລ້ວ. ໂອ້ ມາແລ້ວບໍ່? ບໍ່ແມ່ນບໍ່ ຂັບລົດມາກິນຄືໃນບ້ານແທ້ເນາະ. ແມ່ນບໍ່? ເບິ່ງການແຕ່ງໂຕຂອງລາວຄືໆແທ້ ພາຍຖົງໃຫຍ່ຊ້ຳ. ບໍ່ ຄຳນັ້ນກໍພຸ້ນໃຫ້ເພິ່ນເລືອກ ຫຼັງເພິ່ນເລືອກອັນນັ້ນແລ້ວກໍໄດ້. ຫຼັງເພິ່ນເລືອກແລ້ວກ່ອນ ເພິ່ນເລືອກອັນນັ້ນແລ້ວກໍໄດ້ ໂດຍ ເພາະວ່າເຮົາກໍບໍ່ຢາກລົບກວນເພິ່ນໃນຊ່ວງນີ້. ໂດຍ ໂດຍ ໂດຍ. ໃຫ້ເພິ່ນເລືອກຜູ້ແທນແລ້ວກ່ອນ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກະປະມານນີ້ແຫຼະ ມື້ນີ້ກະນີ້ແຫຼະ ເພິ່ນແທກບ່ອນຈະຕັ້ງເຮືອນ. ເອົາໝ່ອງນີ້ ຮະ ມັກໝ່ອງນີ້ບໍ່? ເອົາຕັ້ງເຮືອນຕັ້ງຊານ ດີໃຈນຳຄອບຄົວເພິ່ນນະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເອົາໄວ້ຂໍຕົວຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າຄລິບໃໝ່ເດີພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ.